MT4 ແລະ MT5 ຕ່າງກັນແບບໃດ? ສະຫຼຸບຂໍ້ແຕກຕ່າງສຳລັບແພລດຟອມທີ່ໃຊ້ໃນການຊື້ຂາຍອັດຕາແລກປ່ຽນເງິນຕາລະຫວ່າງປະເທດ ຫຼືວ່າ Forex ແລະນີ້ກໍຄືແພລດຟອມທີ່ມີການພັດທະນາຂຶ້ນເລື້ອຍໆ ແລະປັດຈຸບັນອັບເດດເປັນເວີຊັນ 5 ແລ້ວ. ເຊິ່ງວ່າຂໍ້ແຕກຕ່າງທີໜຶ່ງເລີຍກໍຄືອິນດິເຄເຕີທີ່ຫຼາຍກວ່າ. ໃນ MT5 ນີ້ຈະມີອິນດິເຄເຕີເພີ່ມຂຶ້ນມາເປັນ 38 ໂຕເນາະ, ຈາກ MT4 ນີ້ມີພຽງແຕ່ 30 ໂຕເທົ່ານັ້ນ. ແລະກໍຂໍ້ແຕກຕ່າງຕໍ່ມາກໍຄື Time Frame ລະອຽດກວ່າ. ສຳລັບ MT5 ນີ້ຮອງຮັບການເທຣດຫຼາຍກວ່າເກົ້າ Time Frame ເຊິ່ງວ່າ MT5 ນີ້ມີ Time Frame ທີ່ເພີ່ມຂຶ້ນມາ ແລະລະອຽດຂຶ້ນຫຼາຍ ເຊັ່ນ 2 ນາທີເຖິງ 15 ນາທີ ແລະກໍເປັນ Time Frame ໃຫຍ່ຂຶ້ນມາແດ່ ກໍຈະມີ Time Frame 6 ຊົ່ວໂມງຂຶ້ນໄປ ຈົນຮອດ Time Frame 12 ຊົ່ວໂມງໃຫ້ເລືອກໃຊ້. ສ່ວນໂຕເບິ່ງວ່າສຳລັບສາຍເທຣດສັ້ນກໍອາດຈະຖືກໃຈເນາະ ເພາະວ່າຈະຊ່ວຍເລື່ອງຂອງການເບິ່ງກຣາຟໄດ້ລະອຽດ ແລະກະຖີ່ຖ້ວນຂຶ້ນ. ແລະຂໍ້ແຕກຕ່າງຕໍ່ມາກໍຄືເປັນ Pending Order ກໍມີໃຫ້ເລືອກຫຼາຍກວ່າ. ໂດຍປົກກະຕິນີ້ MT4 ຈະມີປະເພດການ Pending Order ພຽງແຕ່ສີ່ແບບ ນັ້ນກໍຄື Buy Limit, Sell Limit, Buy Stop, Sell Stop ເປັນຕົ້ນ. ແຕ່ໃນ MT5 ນີ້ຈະມີເພີ່ມມາອີກສອງ ກໍຄື Buy Stop Limit, Sell Stop Limit. ໂດຍ MT5 ນີ້ຈະມີການ Pending Order ທັງໝົດນີ້ກໍຄືຫົກປະເພດນັ້ນເອງ. ແລະຂໍ້ແຕກຕ່າງຕໍ່ມາກໍຄືກິນຊັບພະຍາກອນຄອມພິວເຕີຫຼາຍກວ່າ. ແນ່ນອນວ່າຟັງຊັນທີ່ເພີ່ມຂຶ້ນມາຂອງ MT5 ນີ້ເຮັດໃຫ້ໃຊ້ຂໍ້ມູນຄອມພິວເຕີຫຼາຍກວ່າ MT4 ນັ້ນເອງ. ແຕ່ຖ້າຄອມພິວເຕີແຮງຂຶ້ນກໍບໍ່ເປັນກັງວົນ ແລະທ່ານຄວນຈະເລືອກໃຊ້ຫຍັງດີ ລະຫວ່າງ MT4 ກັບ MT5 ແຕກຕ່າງກັນແນວໃດ ແລະເລືອກໃຊ້ແບບໃດ? ມາເຖິງຄຳຖາມທີ່ທຸກຄົນລໍຄອຍ, ຖ້າວ່າທ່ານເປັນມືໃໝ່ເນາະ ບອກໄດ້ເລີຍວ່າຈະເລືອກໃຊ້ແພລດຟອມໃດກໍໄດ້ ຖ້າວ່າທ່ານສາມາດເທຣດເຮັດກຳໄລ ແລະຮຽນຮູ້ການເທຣດໄດ້ບໍ່ຕ່າງກັນ. ແລະກະຖ້າຟັງຊັນທັງໝົດຂອງ MT5 ທີ່ເພີ່ມຂຶ້ນມາໃນເບື້ອງຕົ້ນ ທ່ານກໍບໍ່ໄດ້ໃຊ້ມັນ. ສຳລັບ MT4 ນີ້ກໍພຽງພໍຕໍ່ການເທຣດ, ແຕ່ແນະນຳວ່າຖ້າຢາກລອງໃຊ້ MT5 ໄປເລີຍກໍເປັນເລື່ອງທີ່ດີ, ເພາະວ່າ MT5 ນີ້ກໍຄືແພລດຟອມໃໝ່ ເຊິ່ງວ່າມີອະນາຄົດຫຼາຍກວ່າ MT4 ແນ່ນອນ.